ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ຄົນ ນີ້ກໍຫາກໍມາແຕ່ຕະຫຼາດເດີ ແລ້ວຊິມາຊີ້ແຈງເລື່ອງວ່າທີ່ປະກັບແມ່ນ້ອງອຶ່ງເປັນແນວໃດຄືປະ ເປັນແນວໃດຄືປະ ບາງຄົນກໍມາວຸ່ນວາຍ ແຈ້ງຕຳຫຼວດໂລດ. ໂອ້ຍ ຄັນວ່າໄດ້ປະກັນແລ້ວຫັ້ນນະ ພໍ່ແມ່ພີ່ນ້ອງເອີຍ. ຄັນວ່າປະແລ້ວເນາະ ພໍ່ແມ່ພີ່ນ້ອງເອີຍ ມາເດີ ມາເດີ ຄັນວ່າໄດ້ປະແລ້ວ ໃຜອັນຊິເຂົ້າໄປຢຽບ ໃຜອັນຊິເຂົ້າໄປວຸ່ນວາຍ ໃຜອັນຊິເຂົ້າໄປໃກ້ໄປທັດນະ ຮະ ຂະໜາດຊິວ່າປະນະ ຄັນຍັງບໍ່ປະເນາະ ຫວ່າງທີ່ຂ້ອຍໄປງໍ້ຫົກມື້ຄືນຫຼັງນະ ແມ່ນຫັ້ນນະ ແບບເຂົ້າໄປງໍ້ແບບໃຫ້ມັນເປີດ ມັນເບື່ອນະ ໃຫ້ມັນເຮັດໃສ່ ແລະໃຫ້ມັນມີຄວາມຊົ່ວຂອງມັນຫັ້ນແຫຼະ ເຜີຍທາດແທ້ອອກມາວ່າມັນມັກເຂົາຫຼາຍຊີ້ນະ ຄືຂ້ອຍມັກກີ້ຫັ້ນແຫຼະ ເວົ້າຕົງໆໂລດ. ຂ້ອຍແຕ່ເປັນສາວ ຂ້ອຍບໍ່ເຄີຍມັກມັນຈັກເທື່ອ ແລ້ວກໍບໍ່ເຄີຍຈິງໃຈກັບມັນອີກ. ຫຼິ້ນກັນແລ້ວຖືພາອຶ່ງ ຂ້ອຍແຫຼະເອົາຮັບຜິດຊອບ ຝືນຢູ່ມານຳ 15 ປີ ຊິວ່າຂ້ອຍຊົ່ວກໍຢ່າ ແຕ່ຂ້ອຍບໍ່ເຄີຍແລ່ນນຳແມ່ຍິງເດ້ ຂ້ອຍຊິບອກ. ແຕ່ຂ້ອຍມັກ ຄືກີ້ນະ ມັກອີ່ຫຼີນະ. ອັນນີ້ ລວກຂາເຈົ້າຂອງແລ້ວເດ້. ອ້າວ ນ້ອງໜຸ່ຍກໍດື້ ພໍດື້ ເອົ້າ ເດ້ ກິນນຳກັນນີ້ກັບອ້າຍນີ້. ຂຶ້ນໂຕະໂລດເຈົ້າຫັ້ນ. ນະ ພະຍອງ ຂາມາເລີຍ ລວກຂາມາແຮງໆ ດີກວ່າ. ເອົາ ເອົາ ຢ່າໄຫ້ໄດ໋ ຢ່າໄຫ້ໄດ໋ ນັ່ງນະແມ່. ໂອ້ຍ ຕົກພຽງອັນນີ້. ມັນຖືກນ້ຳຮ້ອນເດີ. ນັ່ງນີ້ ນັ່ງນີ້ ຊິຕົກພຽງ ຊິຕົກພຽງ. ໂອ້ຍ ນ້ຳຈະຫ່ຽວໝົດແລ້ວ. ຄັນຢ້ານຕົກກໍບໍ່ຕ້ອງຂຶ້ນ. ນັ່ງທຳແມ່ ນັ່ງດີໆ ທຳແມ່. ນີ້ ເອົານີ້ ກິນນີ້ ກິນ ພໍ່ຊື້ມາກ້ອນ 15,000 ນີ້ນະ ກິນ. ເອົາ ພໍ່ແມ່ພີ່ນ້ອງ ກິນເຂົ້າຈີ່ ແລ້ວກໍອະທິບາຍໄປນຳ ບໍ່ຢາກເວົ້າຫຼາຍ ຢ່າງ່າຍ ເມື່ອຍ. ຊ່ອງນີ້ກໍເປັນຊ່ອງພໍ່ນ້ອງກ້ອຍ ຫຼືວ່າຊ່ອງນ້ອງໜຸ່ຍນ້ອງນາງເດີ ພໍ່ແມ່ພີ່ນ້ອງເອີຍ. ກໍຍັງບໍ່ໄດ້ປ່ຽນ ເພິ່ນມາປົກກັບຊື່. ອີກ້ອຍຫາບໍ່ ອັນຊິເຮັດຢູທູບນະ ຊຸມເຈົ້າຊິໄດ້ເບິ່ງຫຼາຍແຫຼະ ອີກ້ອຍເຮັດຢູທູບນະ. ເພິ່ນມາປຸກໄປຊື້ໄກ່ຕັ້ງແຕ່ 5 ໂມງພຸ້ນ 6 ໂມງພຸ້ນ. ຫາຊື້ເຂົ້າຈີ່ມາຝາກລູກນີ້. ງໍ້ ງໍ້ອີ່ຫຼີ ສະໜຸກອີ່ຫຼີ. ໂອ້ຍ ເວົ້າໃສ່ກະຫຼານີ້ ຜິດເຕັມເທື່ອ ເບື່ອເຕັມທີນີ້. ແມ່ນນະ ແມ່ນກໍຜິດ ບໍ່ແມ່ນກໍໄດ້ ແບບວ່າຮ້າຍ ເພາະແຕ່ວ່າຄອມເມັນ ວ່າພີ່ນ້ອງເອີຍ ຫຼາຍຄົນກໍຫຼາຍແນວຄິດ ຫຼາຍຄົນມັນກໍຫຼາຍແນວເວົ້າ. ຄົນທີ່ເຮົາມັກ ເຮົາບໍ່ໄດ້ຂ້າມມັນໄປ ແລ້ວຫົກມື້ມັນລືມບໍ່ໄດ້ດອກ ຫົກມື້ລືມເຂົາໄດ້ ລືມແມ່ຜູ້ອື່ນໄດ້ ຕື່ມບໍ່ໄດ້ ຕື່ມບໍ່ໄດ້ບໍ່? ມັນໄປໄດ້ 3 ເດືອນແລ້ວ ຍັງລືມມັນບໍ່ໄດ້ຢູ່. ໄປຫາແມ່ມື້ອື່ນນະ ຊິບອກ ນ້ຳຕາມັນບໍ່ໄຫຼອອກມາເອງ ຄືຄວາມຄິດຮອດ ຜູ້ມັນໄປພຸ້ນ 3 ເດືອນນະ ດຶງໂຕນັ້ນອອກມາ ມັນຍັງໄຫຼນ້ຳຕານະ. ມາຫາແມ່. ຖ້າຢູ່ນຳແມ່ນີ້ໄດ້ກິນຢູ່ບໍ່ ແຕ່ເດິກແບບນີ້ ເຫັນບໍ່? ເດັກນ້ອຍມັນບໍ່ຕົວະ ເອົາ ມັນກິນອີ່ມແລ້ວ. ກິນແລ້ວບໍ່ເຂົ້າຊັ້ນນີ້? ກິນໄຂ່ລູກບໍ່? ພໍ່ຊື້ມາໄວ້ໃຫ້ແຕ່ຄືນນີ້. ບໍ່ຫງາຍດອກ ກິນໂລດ. ຈີ່ຊື້ນຳເພິ່ນກ້ອນ 15,000 ຊື້ນຳແມ່ປ້ານະ ລາວເຄີຍໄປຂາຍຕະຫຼາດ ແຊບນີ້ ກ້ອນເຂົ້າຈີ່ນຸ້ມ. ຈ້ຳກັບກາເຟ ໄປກໍ 7 ໂມງ ມາກໍ 8 ໂມງ ກຳລັງນອນ. ແມ່ນ ມາເລາະຊື້ໄກ່ ມື້ແລງພຸ້ນແຫຼະ. ເລາະຊື້ເປັດຢູ່ ແຕ່ລາຄາບໍ່ໄດ້ ເອົາບໍ່ຊື້ ຍັງຢູ່ເປັດໂຕໜຶ່ງ. ໄປບໍ່ເອົາເງິນການກັນ. ເວົ້າເລື່ອງເງິນ ພໍ່ແມ່ພີ່ນ້ອງເອີຍ ນ້ອງນຸ້ຍທວງເງິນ ຜູ້ເຮັດໃສ່ ເຮັດໃສ່ກະເດາະ ເອົາເງິນຂາດມາແນບຊື້ໄກ່. ຈັ່ງໃຈດຳນີ້ເດ້ ຜູ້ເຮັດໄດ້ ມື້ອື່ນກໍເອົາມາສົ່ງໃຫ້ຂ້ອຍເດີ 50,000. ຂ້ອຍສົງໄສຜູ້ຊື້ໄກ່ໃຫຍ່ ສະນັ້ນກໍແມ່ຊິນນີ້. ສອງຄົນນີ້ ໄອ້ໂຫຼກັບແມ່ຊິນ ເພາະວ່າມັນມີໃບ 20,000 ນຳຂອງ. ເງິນທຶນກໍສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ໃຜຢາກຊ່ອຍອຸດໜູນກໍຝາກມາໃຫ້ນ້ອງນຸ້ຍກໍໄດ້ ພໍ່ແມ່ພີ່ນ້ອງເອີຍ. ພໍ່ບໍ່ໃຊ້ດອກເງິນທີ່ເພິ່ນຝາກຊ່ອຍມາ. ເຄີຍຝາກມາໃຫ້ນ້ອງກ້ອຍແລ້ວ ເອົາໄປກິນທ່ອມ ຊື້ຟອດ ຊື້ຢາສູບສູບ. ພໍ່ສູບຍ້ອນຫຍັງ? ຍ້ອນລູກຊື້ມາ ແລ້ວສູບ ມັນຊິສູບໄປຮອດໃສ? ເບິ່ງມັນ ຕິເຕືອນມັນອອກໄປ. ແຕ່ດຽວນີ້ມັນໄປແລ້ວ ມັນບໍ່ຊື້ມາ ຂ້ອຍກໍບໍ່ສູບ. ຄືວ່າລູກຊື້ມາແລ້ວບໍ່ຢາກໃຫ້ລູກສູບ ແລ້ວເຮົາສູບຕາງແບບນີ້ ສູບໃຫ້ມັນເບິດ ເອົາໄປທຳລາຍຖິ້ມ ເສຍດາຍນະ. ເສຍດາຍເງິນທີ່ຊື້ມາ. ເອົາໄປມີຫຍັງຫຼາຍ ພໍ່ແມ່ພີ່ນ້ອງ. ນັ້ນລະ ຢູ່ກັບລູກສອງຄົນ ລ້ຽງລູກ ເຈົ້າຊິວ່າສູ້ໆ ໃຫ້ກຳລັງໃຈມັນພຸ້ນ ໄປເມ້ນທາງມັນເດີ ພໍ່ແມ່ພີ່ນ້ອງ ທາງອະດີດເມຍນະ. າງຫຍັງເກາະ ຕິກຕັອກບໍ ທາງຕິກຕັອກ ຕິກແຕັກມັນພຸ້ນ. ຄັນຢູທູບແລ້ວເປັນຂອງຂ້ອຍ ຂ້ອຍກໍບໍ່ໄດ້ວ່າຫຍັງ. ຂ້ອຍມາບໍ່ໂວຍວາຍ ຕັ້ງແຕ່ມື້ເວົ້າກັນແລ້ວ ແລ້ວກໍແລ້ວ. ຂ້ອຍກໍບໍ່ໄດ້ສົນ ຢ່າດ່າລຸງ ລຸງອື່ນເດີ ກໍບໍ່ໄດ້ວົນ. ຊິວ່າຊິໃຫ້ເຂົາໄປໂວຍວາຍ ຄືວ່າຕອນຍັງບໍ່ທັນຂາດ ຂ້ອຍຊິຊີ້ແຈງ ຂ້ອຍກໍຕ້ອງໄປໂວຍວາຍເພື່ອຫຍັງ? ເພື່ອວ່າຂະລົນມັນ ຈິດໃຈມັນເດ້ ມັນຢູ່ກັບບັກນັ້ນແລ້ວ ຈິດໃຈມັນບໍ່ໄດ້ຢູ່ນຳເຮົາແຫຼະ ມັນໄປແລ້ວ ມັນປັນໃຈໃຫ້ຜູ້ອື່ນແລ້ວ. ເຮົາຕ້ອງໄປຂະລົນມັນ ຂະໜາດເຮືອນມັນນີ້ກໍຍັງບໍ່ຄິດຢາກໄດ້ ຂ້ອຍຢາກໄດ້ ຢາກໄດ້ເມຍໃຫ້ລູກ ຖ້າວ່າໃຫ້ມັນ ຢ້ານມັນຂາຍກິນກັບຜົວນ້ອຍມັນ. ເອົາວະ ດີມໄດ້ລົງລະ ເອົາໄປລ້າງເດີໜ້ອຍເດີ ໂຕນີ້ກໍເອົາໄປຫ້ອຍໄວ້ ດີມລະ ໄປຫ້ອຍໄວ້ ຫ້ອຍໄວ້ໜ້ອຍ ພໍ່ຊື້ໂອນຕິນມາໃຫ້ກິນອີກ. ເອົາເຂົ້າຕູ້ ມັນແຂງເລີຍ ເຂົ້າຕູ້ ເຂົ້າຕູ້ກໍໄດ້ ແລ້ວແຕ່ ເອົາໃສ່ຝາເດີ ຝາຕູ້ເດີ. ນີ້ແຫຼະພໍ່ແມ່ພີ່ນ້ອງ ຄວາມຮັກຂອງພໍ່ຂອງແມ່ ວ່າຊິໄດ້ກຳໄລ ຂາຍໄກ່ ເອົາເງິນຂາດໃຫ້ ຊື້ຫຍັງໄດ້ບາດນີ້ ຊື້ໄກ່ກໍບໍ່ໄດ້ບາດນີ້ ຊື້ຫຍັງກໍບໍ່ໄດ້ ເຮັດທຶນເຮັດຮອນກໍບໍ່ໄດ້ ໃຈດຳຂະໜາດຜູ້ເຮັດກໍ ໂອ້ຍ ເອີຍ ເອົາໄປລ້າງແດ່ນີ້ລູກ ກິນແລ້ວລ້າງໂລດລູກ ມັນຈັ່ງບໍ່ຂີ້ຄ້ານ ໄວໆ. ຢູ່ນຳນາງເດີ ບອກນາງເດີ ມາ ມາ ພໍຊິເອົາກິນເລີຍ. ມັນກະໂດດມາ ມັນກະໂດດໃຫ້ເດີ ວັນນີ້ ມັນຂາດແລ້ວກໍຊິໄປວຸ່ນວາຍ ຫົວຄິດຄົນນະນະ ຄັນວ່າຍັງຄິດບໍ່ໄດ້ແລ້ວກໍ ສະໝອງໝາປັນຍາຄວາຍແຫຼະ ປານນັ້ນແຫຼະ ພໍ່ແມ່ພີ່ນ້ອງ ເຂົາບໍ່ໃຫ້ໄປໃກ້ໄປທັດແຫຼະ ເຈົ້າຈະຊິຍັງໄປໃກ້ໄປທັດໄປຝືນ ຊິໄປຝືນມັນເຮັດຫຍັງ? ຂ້ອຍທົນຢູ່ 15 ປີ ຊຸມເຈົ້າບໍ່ໄດ້ຢູ່ນຳຂ້ອຍ ຂ້ອຍຍ່າງຕັ້ງແຕ່ຕະຫຼາດສະຫວັນໄຊ ເງິນນະ 30 ປາຍກວ່າລ້ານ ເພາະວ່າແຕ່ລະເດືອນ ແຕ່ລະເດືອນນະ ມາຈົດໄວ້ເດ້ ກະເຫັນແຕ່ຕົວເລກເງິນນະ ມັນກະຊິຊື້ຢູ່ຊື້ກິນມັນແຫຼະ ບໍ່ວ່າຫຍັງຫຼາຍດອກ ພໍ່ແມ່ພີ່ນ້ອງ. ຢູ່ກັນມາບໍ່ມີຫຍັງດີຂຶ້ນ ຢືມເງິນຂ້ອຍ 500 ກໍຍັງບໍ່ໃຊ້ ຄົນແຖວນັ້ນ ຢືມເງິນຂ້ອຍ 400,000 ກໍຍັງບໍ່ໃຊ້ ບໍ່ຢາກເວົ້າຫຼາຍ ພໍແລ້ວສ່ຳນີ້ ຮູ້ຈັກແດ່ ຢືມໄດ້ສ່ຳຂໍໄດ້ ຂ້ອຍບໍ່ເຄີຍຂໍ ຂ້ອຍບໍ່ເຄີຍຢືມເຂົາຈັກເທື່ອ. ຫາເງິນປີດຽວຂະຫຍອງຂະແຫງ ພໍແລ້ວ ໃຜຊິໄປໃກ້ ຂ້ອຍກໍບໍ່ໄປໃກ້ ຊິໃຫ້ຂ້ອຍໄປໃກ້ ຂ້ອຍໄປຊູນເທົ່ານັ້ນ ຂ້ອຍກໍບໍ່ໄປແລ້ວແຫຼະ ຂ້ອຍກໍມີແຕ່ຖ້າຜູ້ດຽວຫັ້ນແຫຼະມາ ຖ້າເຂົາເອົາຜົວແລ້ວກໍແລ້ວ ຂ້ອຍກໍຢູ່ກັບລູກ ຖ້າເອົາຜົວກັບມາ ຖ້າວ່າກັບມານະກໍຍັງເອົາຄືເກົ່າ ບໍ່ມັກ ເຮັດແນວໃດ ເອົາຜົວກັບມາແລ້ວກໍຢູ່ໂສດນີ້ແຫຼະຕະຫຼອດຊີວິດ. ເພາະວ່າຄົນຮັກນະ ກໍຄືຄົນທີ່ວ່າບໍ່ຮັກໄດ໋ ພໍ່ແມ່ພີ່ນ້ອງເອີຍ. ເອີຍ ເອີຍ ຢ່າເປັ່ງແຮງຫຼາຍລູກ ເອົາ. ອົາເຂົ້າມາເຄືອໝາໄວ້ ລະໄວ້ບັກຫຼ້າ ບັກຫຼ້າຄຳແພງ. ຊິແລງໆໄປຫາເລາະຊື້ໄກ່ 2-3 ໂມງນີ້ລູກ ເພິ່ນເຂົ້າມາແຕ່ນາ ໄປກັບລູກສອງຄົນແລ້ວພໍ່ແມ່ພີ່ນ້ອງເອີຍ ຊື້ເປັດຊື້ໄກ່ ໄປເອົາເຂົ້າມາເຄືອໄກ່ ເຄືອໝາ ເຄືອໝາ. ເປັດກະເກືອ ຫວ່ານໆໄປໃນນີ້ແຫຼະ ເປັດກະ. ກິນຫຍ້າກິນຍຸງມັນກະຊິຕຸ້ຍດອກເປັດກະ ເປັດໂຕດຽວພໍ່ແມ່ພີ່ນ້ອງເອີຍ ເພິ່ນວ່າມັນນ້ອຍ. ເກືອໝາ ຂູດເກືອໝາມາແມ່. ໂອ້ຍ ນ້ອງເສືອເວີຍ. ນ້ອຍພໍ່ຂີ່ລົດໄປເລາະເບິ່ງວ່າຢູ່ໃສມີເປັດ ຖ້າວ່າຢູ່ບ່ອນໃດມັນມີເປັດແລ້ວ ເຮົາກໍຖາມຊື້ເພິ່ນ ແລ້ວກໍເອົາລົງໄປສົ່ງ. ເອົ້າ ຄືບໍ່ຢາຍລູກ ຢາຍ ຢາຍ ໂຕນີ້ເດ້ ຄືບໍ່ໄດ້ກິນ. ຢາຍມັນໄດ້ກິນເບິດຄູ່ໂຕລູກເອີຍ. ມັນຫິວ ຄືເຮົາຫິວນີ້ແຫຼະ. ສົ່ງເສື້ອໃຫ້ ຢ່າຖິ້ມທຸກທີບແມ່ ນີ້ໆ ເອົາໄປແຊ່ແມ່ ພໍ່ຊິຊັກໃຫ້ໄວໆ. ໂອ້ຍ ເຄື່ອງຂອງທີ່ມັນນຸ່ງລະໂຍະ ນຸ່ງລະໂຍະ ນີ້ ເອົາໝູ່ແມ່ເບິດ ມ້ຽນຍັງບໍ່ໄດ້ເອົາເຄິ່ງໜຶ່ງເລີຍນີ້ພໍ່ແມ່ພີ່ນ້ອງເອີຍ. ເມື່ອຍ ມານີ້ຄົນອື່ນທາງເບິດ ຫຍ້າຍູນຳເມື່ອຍ ລົງຄລິບກະຄລິບມັນລົງບໍ່ໄດ້ ຈັກມັນເປັນຄືກັນ. ໂອ້ຍ ເມື່ອຍພໍ່ແມ່ພີ່ນ້ອງ ຄລິບກຳລັງປີດຂຶ້ນ ເພິ່ນວ່າລົງຄລິບບໍ່ໄດ້. ຄັນດີ ຄັນຊິເປັນເຮືອນເປັນຊານ ບໍ່ຮົກບໍ່ເຮື້ອປານນີ້. ຜົວນີ້ປະເທົ່າໃດ 3 ເດືອນ ໄປຫາເງິນ ຄົນໄປເຮັດຂອງກິນໃຫ້ກິນ. ເວົ້າງ່າຍກໍມັກເຂົານັ້ນແຫຼະ ເຂົາມາເຮັດກິນເກັ່ງ ເອົາໃຈເກັ່ງ. ທີ່ໃນຄລິບນະ ເຫັນຂ້ອຍເຮັດກິນນະ ກໍຄືຂ້ອຍເອົາໃຈເຂົາຄືນ. ເຂົາເຮັດນະ ຂ້ອຍບໍ່ໄດ້ຖ່າຍ ພວກເຂົາບໍ່ຢາກລົງຄລິບ. ບາງຄົນກໍວ່າເຂົາເກເລ ຟັງຄວາມ. ແມ່ນຢູ່ ເກເລ ມັນກໍດີຢູ່ໃດ໋. ຊິຊົ່ວມາກ່ອນ ຊາມມາກ່ອນໄປລະ ມາຢູ່ນຳຂ້ອຍ ດີກວ່າຂ້ອຍ. ຄືວ່າຄົນດີ ເຂົາຊົ່ວກວ່າຂ້ອຍ ຄືວ່າຊິດີມາປານນາງຟ້າເທວະດາສະຫວັນກໍຢ່າ ຄືມັນບໍ່ດີສຳລັບຂ້ອຍຫັ້ນນະ ແມ່ນບໍ່ລະ? ຖ້າວ່າມັນໄປດີກັບຊຸມເຈົ້າ ຊຸມເຈົ້າກໍວ່າມັນດີແຫຼະໄປ. ຢູ່ນຳ ຢູ່ວ່າແຕ່ງເຂົ້າແຕ່ງນ້ຳໃຫ້ກິນ ປິ່ນໜ້າປິ່ນຕາຄືກັນ. ສ່ຳນັ້ນຂ້ອຍກໍຍັງຄິດຮອດແລ້ວ ໄປມາເຮືອນປຶບ ເຮີ້ຍ ເຮັດຫຍັງກິນ ແຕ່ງເຂົ້າໃຫ້ກິນແດ່. ຕົ້ມອຶ່ງທີ່ວ່າມັນໂພສລົງໄປນະ ມັນສົ່ງໄປໃຫ້ຜູ້ບ່າວມັນເບິ່ງກ່ອນແລ້ວ ມັນຈັ່ງມາໃຫ້ຂ້ອຍກິນ. ຕົ້ມອຶ່ງມັນນະແປກແຊບ ແຕ່ລະເທື່ອນະມັນເຮັດນະ ຂ້ອຍຊິບອກໂລດ ປານນ້ຳລ້າງຖ້ວຍ. ຂ້ອຍກໍອົດກິນ ທີ່ຢູ່ເຮືອນມັນຄືກັນ ທີ່ຂ້ອຍຍ່າງໄປເຮັດວຽກ ເຮີ້ຍ ຄືບໍ່ແຊບແທ້ ກິນໂລດນະ ກິນແນວໃດກໍກິນໂລດ ມັນບອກ. ຢູ່ໃນເຮືອນມັນ ມັນນອນ ມັນວ່າເມື່ອຍ ມັນວ່າເມື່ອຍ ຂ້ອຍເອົາລູກ ຂ້ອຍເມື່ອຍ. ຂ້ອຍກໍເຂົ້າໃຈວ່າເອົາລູກມັນເມື່ອຍ ເຮີ້ຍ ເຈົ້າກໍໄປອາບນ້ຳ ບໍ່ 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 ຕັ້ງແຕ່ປີຂ້ອຍໄປເຮັດຮຽນ ມຂ ມີຜູ້ໃຫຍ່ ຄືວ່າພໍ່ຂ້ອຍເອງແຫຼະມາທວງ ໂອ້ຍ ແບບນີ້ເປັນເຮືອນເປັນຊານດອກ ເຮົາຮົກອີ່ຫຼີ ກໍແມ່ນຄວາມເພິ່ນອັນນີ້ ກໍມາມັນບໍ່ເປັນອີ່ຫຼີນີ້ ຄືແບບຊີ້. ຂ້ອຍບໍ່ໄດ້ມັກ ເວົ້າງ່າຍໂລດ ຫຼິ້ນກັນແລ້ວມັນແລ່ນໄປຢູ່ນຳຂ້ອຍ. ນີ້ຄົນຄືຂ້ອຍມັກ ຂ້ອຍມັກອີ່ຫຼີອັນນີ້ ຖ້າມາເອົາຜົວ ເຖົ້າຂ້າງບ້ານນີ້ແຫຼະ ຢູ່ກັບລູກນີ້ແຫຼະ ບໍ່ໄດ້ໄປໃສດອກ. ຄັນຂ້ອຍໄປເງາະໄປຫຍັງຢູ່ພຸ້ນນະ ຄືຂ້ອຍວ່າຢື້ມັນໄວ້ ລັງມັນໄວ້ ມັນກະແຮ່ງຢາກໄປຄົນນະ. ຖ້າເຮົາບໍ່ຢື້ບໍ່ລັງມັນໄວ້ ເຮົາບໍ່ເງາະມັນ ມັນກະແຮ່ງບໍ່ໄປ. ຂ້ອຍແຮ່ງຢາກໃຫ້ມັນໜີ ຂ້ອຍຊິບອກຊະ ຂ້ອຍກະບອກມັນແລ້ວອັນນີ້ ຈົບກັນແລ້ວຂ້ອຍກະບອກມັນ. ຄົນທີ່ຂ້ອຍຮັກກັບມາເດີ ຂ້ອຍຊິຫາເງິນເອງໃຫ້ເຈົ້າເອົາລູກ. ຄິດຮອດແຮງອີ່ຫຼີຕອນນີ້ນະ. ຂ້ອຍຄິດຮອດມັນແຮງ. ຄິດຮອດເຈົ້າອີ່ຫຼີ ເຈົ້າຢູ່ທາງນັ້ນເປັນແນວໃດ? ຂ້ອຍຢາກໄປຫາ ເປີດບລັອກຂ້ອຍແດ່ກົວ ຂ້ອຍເວົ້ານຳ ຄັນບໍ່ໄດ້ໄປຫາກໍເວົ້ານຳກໍຍັງດີ. ຄິດຮອດແຮງຕອນນີ້. ຄິດຮອດແຮງ ກໍຢາກໄປຫາ ຖ້າວ່າໄດ້ເຮັດວຽກບ່ອນດຽວກັນກັບເຈົ້າຄົງຊິດີ. ຄິດຮອດ. ຖ້າເຈົ້າກັບມາ ຂ້ອຍຊິບໍ່ໃຫ້ເຈົ້າຫາເງິນເລີຍ ໃຫ້ເຈົ້າເຮັດວຽກເຮືອນນີ້ ຂໍແຕ່ເຈົ້າຊັກເຄື່ອງລ້າງຖ້ວຍ ເຮັດຢູ່ເຮັດກິນເບິດເທົ່ານັ້ນ ເງິນຂ້ອຍຊິຫາໃຫ້ໃຊ້ເອງດອກ. ຫຼ້າເອີຍ ຫາເອີຍ ອັດແມ້ນ້ຳນະ ອັດນະແມ້ ມັນເຕັມອັນນັ້ນແຫຼະ. ໂອ້ຍ ຢ່າຫຼິ້ນນ້ຳຫຼາຍ ກົວມັນຊິເປັນຫວັດນະລູກ. ອັດ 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 ພໍແລ້ວ ຫຼິ້ນແນ່ ສ່ຳນັ້ນກໍພໍແລ້ວ. ຫຸກສະບູແດ່ ຫຸກສະບູແດ່ລູກ. ນັ້ນແຫຼະ ອາບນ້ຳລົງຖັງ ຕ້ອມແຕ້ມ ຕ້ອມແຕ້ມ ມັນດັດໄດ້ ມັນໄດ້. ເຮົາກໍລ້ຽງ ກໍເບິ່ງເອົາ ເພື່ອເອົາ ໝູຄືໝານີ້ ມັນກັດຄົນແລ້ວກໍ ເຮົາກໍຍັງເອົາໄປຖິ້ມ ຄົນຄືກັນ ມັນບໍ່ເປັນຕາແລ້ວກໍຖິ້ມ. ຖ້າມັນວ່າກັບໃຈໄດ້ ມັນກໍມາຂໍໂທດຂໍອະໄພພໍ່ແລ້ວ ຖ້າເບິ່ງບັດແມ່ມັນໄດ້ພໍ່ໃໝ່ພຸ້ນແຫຼະ ມັນຊິເປັນແນວໃດ? ອີກອຍ ຂ້ອຍໃຫ້ອະໄພມັນບໍ່ໄດ້ເລີຍ ອີກອຍ 100% ເລີຍ. ຄິດຮອດເດີຄົນທີ່ຂ້ອຍຮັກ ກັບມາຫາຂ້ອຍແດ່ ກັບມາໃຫ້ເຫັນໜ້າອີກແດ່ເທື່ອໜຶ່ງ. ຄິດຮອດມຶງແຮງວ່າ ຕອນທີ່ມຶງໄປເຮັດບັດ ເຮັດວຽກ ໂອ້ຍ ໃນຕຶກ ໂຄດຄິດຮອດ ໂຄດຢາກໄປນຳເລີຍ. ຕອນມຶງໄປມື້ທີສອງ ກູໄປເລາະຫາມຶງກໍຍັງບໍ່ເຫັນ ໂຄດຄິດຮອດມຶງເລີຍ. ດຽວນີ້ແຮງຄິດຮອດ. ໜ້າກູນີ້ຄືແພ້ນ້ຳໃນຖັງນີ້ ກູກັບ.